ຈັ່ງໃດເຮົາຊິເສຍນຳກັນຢູ່ແລ້ວເນາະ. ກໍບໍ່ຕ້ອງຄິດຫຍັງຫຼາຍ. ຈັ່ງໃດ ມັນບໍ່ມີຫຍັງດອກເນາະ ມີແຕ່ວ່າເຮົາເສຍນຳກັນແລ້ວກໍຈົບ. ແມ່ນ ເຮົາກໍບໍ່ໄດ້ເຈາະຈົງວ່າ ເອົ້າ ເຈົ້າຕ້ອງເສຍຜູ້ດຽວເດີເນາະ. ຄືບ່າວບຸນເວົ້າໃນຄລິບກໍຄືວ່າ ແມ່ນ ຕອນແຕ່ກີ້ກໍສາວເພັດ ອັນນັ້ນ ເຂົານຳສຳນອງ ເຂົາເວົ້າເນາະ ເວົ້າເຂົາເອົາປຽບສາວເພັດ. ເອົາ ພີ່ນ້ອງເອີຍ ມືດຄຶ້ມໆ ແຕ່ວ່າມີອັນວ່າແດດອອກມາຢູ່ມື້ນີ້ເນາະ ກະມີຝົນຢູ່ໄດ໋ພີ່ນ້ອງເອີຍ. ຊ່ວງມາມື້ນີ້ກະເນາະ ມື້ວານນີ້ຕົກໂປຍປາຍ ແບບວ່າຢຸດໆຕົກໆ ມື້ວານນີ້. ມື້ນີ້ກໍບໍ່ແນ່ໃຈພີ່ນ້ອງເອີຍ ເມກກຳລັງດຳປື້ອໆມາແລ້ວພີ່ນ້ອງເອີຍເນາະ. ເອົາຕູ້ເຢັນມາໃຫ້ທາງນ້ອງນ້ຳ ມື້ວານນີ້ກໍຖືວ່າມາພ້ອມຝົນພີ່ນ້ອງເອີຍເນາະ ມາພ້ອມສາຍຟ້າສາຍຝົນ. ເອົາເນາະ ເລື່ອງອັນນ່າ ເອົາຕູ້ເຢັນມາເພີ່ມກິນຟົງກິນໄຟນີ້ກໍມັນແນ່ນອນຢູ່ແລ້ວພີ່ນ້ອງເອີຍເນາະ. ເຄື່ອງໃຊ້ໄຟຟ້າມັນຕ້ອງກິນໄຟຢູ່ແລ້ວພີ່ນ້ອງເອີຍເນາະ. ກໍມີແຕ່ຫາຊ່ອຍກັນເນາະ ຊ່ອຍກັນນັ້ນແຫຼະ ຊ່ອຍກັນຫາ ຊ່ອຍກັນເຮັດ ຊ່ອຍກັນທຳເນາະ. ຜູ້ມາໃສລະ? ເມືອແຕ່ກິນສົ້ມ. ເມືອແຕ່ກິນສົ້ມ. ໂດຍ ໂອ້ ແຕ່ເຊົ້າຕິ ກິນສົ້ມແຕ່ເຊົ້າແທ້ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພໍ້ກັນແດດສ່ອງໜ້າຜາກ ອັນວ່າເຫຼືອມມາບໆ ພີ່ນ້ອງເອີຍ ມື້ນີ້ເນາະ. ມັນກະຢາກຕົກຢູ່ຝົນ ແຕ່ວ່າມັນມີແດດອອກມາກ່ອນພີ່ນ້ອງເອີຍເນາະ. ເອົາ ດຽວຈັ່ງໃດກະໄປຫາທັງສອງຄອບຄົວກ່ອນ ມື້ນີ້ເປັນຈັ່ງໃດ ທັງນ້ອງມາຍແດ່ ນ້ອງນ້ຳແດ່ເນາະ. ອັນສ່ວນນ້ອງນ້ຳນີ້ ດຽວຈະໄປເບິ່ງຕູ້ເຢັນລາວກ່ອນພີ່ນ້ອງເນາະ ເປັນຈັ່ງໃດ ມີຫຍັງໃສ່ແດ່ເນາະ. ມື້ນີ້ກະຄືຊິບໍ່ມີຫຍັງດອກເນາະ ນອກຈາກນ້ຳແລ້ວວ່າເນາະ ນອກຈາກນ້ຳເຢັນນັ້ນແຫຼະ ແລ້ວກະໜໍ່ໄມ້ເທົ່ານັ້ນແຫຼະ ຖ້າວ່າປອກເອົາໄວ້ກະເນາະ. ເຫັນຢູ່ ມື້ນີ້ກະງຽບໆເນາະ ພໍ່ແມ່ລາວບໍ່ຢູ່ບໍ່ມື້ນີ້ພີ່ນ້ອງເອີຍ. ໄປ ເປັນຈັ່ງໃດກະໄປເບິ່ງນຳກັນພີ່ນ້ອງເອີຍ. ໄປເນາະ ຕາກໜໍ່ໄມ້ແຫ້ງອີກແລ້ວມື້ນີ້ເນາະ. ຊິກິນໄດ້ຢູ່ບໍ່ບຸນີ້ ມັນຕຶກເນົ່າບໍ່ໄດ້ນີ້. ໂອ້ ມີໝາກພິກເອີຍມື້ນີ້ເນາະ. ອາຕ້ຽວບໍ່? ມີອາຕ້ຽວນຳມື້ນີ້. ໂອ້ ພິກແດງ. ຈັ່ງໃດ ຈັ່ງໃດ ສຽງນົກສຽງກາຮ້ອງອອກໆຢູ່. ຜູ້ໃດມາຫຼິ້ນນຳມື້ນີ້ເນາະ? ຢູ່ອູ່ໂຕນໆຢູ່ພີ່ນ້ອງເອີຍ. ຮະ ຍັງນ້ອງຈະມາໃສນະ? ເຮົາເປັນຫຍັງມານະ? ນີ້ ໂອ້ ເອົາເວ້ ໄດ້ຫຍັງ? ໄດ້ຫຍັງຄັບ? ຄືຫຍັງນະ? ຊີ້ນງົວບໍ່? ໂອ້ ຊີ້ນງົວໄປໃສນະ? ແຕ່ ວັດ ເນາະ ສະບາຍດີ ສະບາຍດີ ສະບາຍດີ. ເມືອແຕ່ເຮືອນລຸງ ເມືອແຕ່ເຮືອນລຸງ. ໂດຍ ອັນນັ້ນງົວຕາຍ ງົວຕາຍບໍ່? ງົວຕາຍ ໃສ? ຮະ? ກະຄືຫຍັງງົວ ໃຫ້ເບິ່ງ ເປີດດູ. ໂອ້ ມາຫຍັງນີ້ຄືຫຼາຍແທ້ນີ້ນະ. ມາເອົາແບບໃດນີ້? ຊື້ເອົາແບບໃດນີ້ນະ? ເຂົາໃຫ້ ລຸງໃຫ້. ໜັງມັນບໍ່ ຫຼືວ່າຫຍັງມັນນີ້ນະ? ໃຊ່ແນ່. ຮະ? ຈົນເອົາແຕ່ຕູ້ເຢັນ. ເອີ ໂອ້ ເຈາະປາກມັນກໍໃຫ້ ແມ່ນຫຍັງມັນນະ? ເລືອດ ເລືອດ ນີ້ຄືຊິແມ່ນເລືອດມັນອັນນີ້. ນີ້ກໍ ມາເອລະ ມາເຈາະຕະເປົາ ເລເປະຕະ ຊາຕະເບິນ. ອັນນີ້ກໍເລືອດ ຕູ້ເຢັນໃນມາກະຫາ ເອີ ເຈາະເລີຍ ກະໃຫ້ເລີຍ ເຈາະເລີຍ. ເອີ ໃສ່ຕູ້ເຢັນໄວ້ ແຕ່ວ່າຕ້ອງຊ້ອນຖົງ. ນີ້ເອົາປັງເຮົາຕ້ອງຊ້ອນຖົງ ກ່ອນ ຕ້ອງອັນນັ້ນຈັກເທື່ອກ່ອນ. ອັນນີ້ລະຕັງບ່າວແມ່ເດີ ອັນນີ້ລະຕັງບ່າວ. ຖ້າວ່າອັນນັ້ນນະ ມັນຊິເປື້ອນ ໃສ່ຕູ້ເຢັນກະ ເວລາເຢະໄດ້ຕຳນີ້ນະ. ເກັບເປມາເກັບອຽນຈູຈົນປະດຶງເອີຍ ຈຸໄນນະເວີຍ. ເອີ ເອົາມາແຕ່ໃສນີ້ນະ ອັນລຸງນະ? ເອົາມາແຕ່ເຮືອນລຸງ ແຕ່ ແຕ່ນະ ຮະ? ແຕ່ຢູ່ຫວຽດ. ລຸງນະເອົາມາແຕ່ຫວຽດ. ໂດຍ. ໂດຍ ພໍດີແລ້ວແຊ່ໄວ້ຕູ້ ແຕ່ວ່າຕ້ອງອັນນ່າ ໃຫ້ມັນອັນນັ້ນກ່ອນ. ໃຫ້ມັນອັນວ່າ ເອົາເລືອດອອກ ເອົານ້ຳໃຫ້ມັນເປື້ອນຕູ້. ແມ່ນ. ເນາະ ໄດ້ຂອງມາແຊ່ເລີຍພີ່ນ້ອງເອີຍເນາະ. ຂອງທົດລອງໄດ້ມື້ນີ້ເນາະ. ມີຫຍັງແດ່ສະແຊ່ມື້ນີ້? ບໍ່ມີຫຍັງ ນ້ຳ ມີແຕ່ຕູ້ເຢັນ. ມີແຕ່ຕູ້ເຢັນ. ໂດຍ ນ້ຳກໍບໍ່ໄດ້ແຊ່ຊ້ຳ. ໂດຍ ກະຕຸກກໍບໍ່ມີ. ກະຕຸກກໍບໍ່ມີແຊ່. ອ້າວເນາະ. ເມື່ອຍ ເມື່ອຍ. ກະຕຸກເປັບຊົງເປັບຊີເດ້ ບໍ່ມີບໍ່? ກະຕຸກທີ່ວ່າເຄີຍຫານ້ຳກິນນັ້ນເດ້. ຈັກຢູ່ໃສ ເດັກນ້ອຍປະໝົດແລ້ວ. ເອົາໄປເບິດແລ້ວ. ໂດຍ ຕ້ອງຊື້ກະຕຸກກ່ອນນະ ຊື້ກະຕຸກອັນນ່າ ມາຫາຍແຊ່ເນາະ. ຕຸກອັນເປັບຊີອັນນັ້ນ ເຮົາຊື້ມາກິນຫຍັງນະ ສີ່ຫ້າຕຸກ. ເມື່ອຍ. ມາໃສ? ຢູ່ເຮືອນແຕ່ເມື່ອຍ. ຮະ? ເມື່ອຍ. ຢູ່ເຮືອນແຕ່ເມື່ອຍ. ຊ່າງວ່າແຕ່ມື້ນີ້ ເປັນຈັ່ງໃດ? ຮະ? ເມື່ອຍ. ເມື່ອຍແບບໃດ? ເມື່ອຍແບບໃດ? ຄືແບບຢູ່ເຮືອນເມື່ອຍມື້ນີ້? ຄິດກ່ອນ. ຫຶ? ໂອ້ ເຂົາເວົ້ານ້ອງ ວ່າ ເຂົາເວົ້າແບບນີ້ ນ້ອງແບບຄົນ ຄິດກ່ອນ. ໃຜເວົ້ານະ? ຫຶ? ນ້ອງຄິດກ່ອນ. ຄົນໃນບ້ານນີ້ບໍ່? ບໍ່. ວ່າ ເຂົາເວົ້ານ້ອງຄົນໃຈແຄບ ແບບຄົນ ໂອ້ຍ ແບບວ່າເຂົາເວົ້າແບບ ເຂົາບໍ່ໄດ້ຖາມນ້ອງເດ້ ເລື່ອງໃຜນີ້. ແບບເຂົາເວົ້າມີແຕ່ນ້ອງນີ້ເປັນພາລະນ້ອງມາ. ກະບໍ່ແມ່ນ ກະອັນ ແມ່ນ ກະໂຕນີ້ນະ ກະຄືເວົ້ານະ ຕອນຕໍ່ນະ ທາງພໍ່ເພິ່ນວ່າ ອັນນີ້ພີ່ນ້ອງເອີຍເນາະ ກະ ແບບນີ້ ນ້ອງກະບໍ່ໄດ້ເວົ້າແບບວ່າໃຫ້ເພິ່ນເສຍຜູ້ດຽວ. ກະແມ່ນ ກະຍັງບໍ່ໄດ້ວ່າອັນໃຫ້ເສຍຜູ້ດຽວ ຕອນບ່າວບຸນຖາມກັນເນາະ. ແຕ່ຄວາມໝາຍກະຄື ອັນນີ້ເບິ່ງ ນັ່ງນຳແດ່ເນາະ. ຄວາມໝາຍກະຄືວ່າ ທາງພໍ່ນ້ອງມາຍເພິ່ນຝ່າຍຕໍ່ນຳນີ້ ຄືເພິ່ນເວົ້າວ່າເພິ່ນຊິຮັບເສຍຜູ້ດຽວເນາະ. ແມ່ນ ແບບນ້ອງກັບແມ່ ພໍ່ແມ່ບໍ່ໄດ້ເວົ້າແບບນັ້ນວ່າໃຫ້ເພິ່ນເສຍຜູ້ດຽວ. ໂດຍ ແຕ່ວ່າທາງເຈົ້າກໍຍັງບໍ່ໄດ້ວ່າໃຫ້ເສຍຜູ້ດຽວເນາະ. ແມ່ນ ແບບເດືອນນີ້ ເດືອນແຕ່ໃສ່ອັນນັ້ນໄຟນັ້ນຍັງບໍ່ທັນເສຍເດ້. ໂດຍ ແມ່ນວ່ານ້ອງເອົາປຽບ ນ້ອງບໍ່ໄດ້ເອົາປຽບໃຜ. ໂດຍ ນັ້ນແຫຼະ ກໍຄື ຖ້າວ່າຄືແບບວ່າ ຖ້າຊິໃຫ້ທາງນັ້ນເສຍຢ່າງດຽວມັນກໍບໍ່ໄດ້ ຄືເວົ້າຫັ້ນນະ ກໍຊ່ອຍກັນຫັ້ນແຫຼະ ຕ່າງຝ່າຍຕ່າງໃຊ້ເນາະ ໃຊ້ໄປກ່ອນ ນຳກັນໄປກ່ອນເນາະ. ດຽວຖ້າມີຜູ້ໃຫຍ່ເພິ່ນເຂົ້າໃຫ້ທາງນັ້ນກະ ເພິ່ນກະຊິໄດ້ແຍກອອກເນາະ. ກະບໍ່ຕ້ອງເສຍອົກເສຍໃຈຫຍັງດອກເນາະ. ຄຳວ່າເຮົາ ຈັ່ງໃດເຮົາຊິເສຍນຳກັນຢູ່ແລ້ວເນາະ. ກໍບໍ່ຕ້ອງຄິດຫຍັງຫຼາຍ. ຈັ່ງໃດ ມັນບໍ່ມີຫຍັງດອກເນາະ ມີແຕ່ວ່າເຮົາເສຍນຳກັນແລ້ວກໍຈົບ. ແມ່ນ ເຮົາກໍບໍ່ໄດ້ເຈາະຈົງວ່າ ເອົ້າ ເຈົ້າຕ້ອງເສຍຜູ້ດຽວເດີເນາະ. ຄືບ່າວບຸນເວົ້າໃນຄລິບກໍຄືວ່າ ແມ່ນ ຕອນແຕ່ກີ້ກໍສາວເພັດ ອັນນັ້ນ ເຂົານຳຊຸມນ້ອງ ເຂົາເວົ້ານ້ອງ ເວົ້າເຂົາເອົາປຽບສາວເພັດ. ໂດຍ ຕອນນັ້ນກໍວ່າເສຍນຳກັນແມ່ນຕິ ຕອນນັ້ນ? ແມ່ນ. ຕອນນັ້ນກໍເສຍນຳກັນໄດ້ ມີແບບມາເທົ່າໃດກໍແມ່ນເສຍນຳກັນເນາະ ຕອນນັ້ນກໍເນາະ. ໂດຍ. ໂດຍ ອັນນີ້ຄືໃນຄອມເມັນບໍ່ ຫຼືວ່າຈັ່ງໃດ? ແມ່ນ. ອັນນັ້ນມັນກໍມີຫຼາຍເນາະ ຄືກັນ ຢ່າງຍົກເຊັ່ນຕົວຢ່າງເນາະ ບ່າວບຸນກໍຖືກຄືກັນແຫຼະ. ແມ່ນ. ເວົ້າງ່າຍ ບ່າວບຸນໄປຫານ້ອງຫົວ. ແມ່ນ ແບບເຂົາບໍ່ຮູ້ ເຂົາເວົ້ານ້ອງເອົາປຽບເຂົາ. ຄືບ່າວບຸນໄປຫານ້ອງຫົວເນາະ ເພິ່ນເອົາ ເວົ້າງ່າຍປະເພນີເນາະ. ແມ່ນ. ເພິ່ນຢາກໃຫ້ກິນຫັ້ນນະ ເພິ່ນຊິຍົກ ບໍ່ມີ ເພິ່ນກະໄປຫາຊື້ໄຂ່ຊື້ຫຍັງມາໃຫ້ກິນເນາະ ຕົ້ມໃຫ້ກິນ. ແຕ່ວ່າຜົນກະທົບມັນກະລົງທາງບ່າວບຸນທຸກຄົນຫັ້ນແຫຼະ ທີ່ວ່າໄປກິນເຂົ້າຢູ່ຫັ້ນເນາະ. ກະຄືເພິ່ນວ່າ ຍົກເຊັ່ນເນາະ ຄືເຈົ້າຢາກເອົາເຂົ້າຝາກ ເພິ່ນກະເວົ້າຄືເກົ່າເນາະ. ແມ່ນ ກະເວົ້າຄືເກົ່າ ເພາະວ່າເຮັດແນວໃດເພິ່ນຢາກເວົ້າເດ້ເນາະ. ແມ່ນ. ບ່າວບຸນວ່າບໍ່ເອົາ ແຕ່ທາງຜູ້ເພິ່ນມຸມມອງອີກຜູ້ໜຶ່ງ ຜູ້ທີ່ວ່າເພິ່ນບໍ່ມັກເຮົາຢູ່ແລ້ວນີ້ ກໍຄືເປັນຫຍັງຕ້ອງໄປເອົາເຂົ້ານ້ອງເຂົາ ທັງທີ່ເຂົາກໍບໍ່ມີກິນຢູ່ແລ້ວ. ແບບເຂົາໃຫ້ນັ້ນ ເຂົາໃຫ້ນ້ຳໃຈ. ຄືນ້ອງກໍຄືກັນ ຄັນເວລາໄປໃຫ້ອີ່ຫຍັງນັ້ນ ໃຫ້ຂອງຝາກ ເພາະວ່າເຂົາຢາກເວົ້າຫຍັງກໍເວົ້າ ເອົາ ຕ້ອງເອົາ ນ້ອງໃຫ້. ໂດຍ. ແບບນ້ຳຈິດນ້ຳໃຈເດ້. ໂດຍ. ເຮົາມີສ່ຳໃດກໍໃຫ້ສ່ຳນັ້ນ. ນັ້ນແຫຼະເນາະ ກໍຄືຜູ້ທີ່ເພິ່ນບໍ່ມັກເຮົາຫັ້ນແຫຼະເນາະ. ແມ່ນ. ແລ້ວກໍເລື່ອງນີ້ກໍບໍ່ຕ້ອງຄິດຫຍັງຫຼາຍເນາະ ເລື່ອງໄຟນີ້ກໍເຮົາໃຊ້ນຳກັນກໍເສຍນຳກັນ ແລະກໍຍັງບໍ່ໄດ້ວ່າເຈາະຈົງວ່າໃຫ້ເພິ່ນເສຍຜູ້ດຽວ ແຕ່ວ່າຄວາມໝາຍຂອງພໍ່ນ້ອງມາຍເວົ້ານີ້ຄືແບບວ່າ ລາວມາຂໍຕໍ່ພີ່ນ້ອງເອີຍເນາະ ລາວຊິຂໍຮັບຜິດຊອບຜູ້ດຽວເນາະ. ຄວາມໝາຍ ເພາະວ່າຖ້າວ່າ ແຕ່ວ່າລາວກໍຊິ ຍັງບໍ່ໄດ້ວ່າອັນນັ້ນດອກເນາະ ລາວກໍຊິ ບາງເທື່ອເພິ່ນກໍຊ່ອຍນຳ ລາວເວົ້າແນວນີ້ຕອນນັ້ນກັນເນາະ. ລາວກໍຍັງບໍ່ໄດ້ວ່າ ເອົາ ທາງນີ້ໃຫ້ອັນນ່າເສຍຜູ້ດຽວເດີ ລາວກໍບໍ່ໄດ້ເວົ້າ ລາວກໍ ເຂົາວ່ານ້ອງເອີ ນ້ອງນ້ຳນີ້ມັກເອົາປຽບນ້ອງມາຍນ້ອງທາຍ. ແຕ່ນ້ອງບໍ່ໄດ້ເອົາປຽບ ຄັນນ້ອງກໍຊ່ອຍຄືກັນ. ໂດຍ. ກະຍັງບໍ່ໄດ້ເສຍຈັກເທື່ອເນາະ ຕັ້ງແຕ່ ໂດຍ ຕອນນີ້ກໍຍັງບໍ່ທັນໄດ້ນັ້ນ. 2 ເດືອນແລ້ວ. ຍັງບໍ່ໄດ້ເສຍຈັກເທື່ອ. ຢ້ານເດືອນນີ້ແຫຼະຈັ່ງໄດ້ເສຍ. ໂດຍ ກໍຊ່ອຍໆກັນນັ້ນແຫຼະພີ່ນ້ອງເອີຍ ຈັ່ງໃດຊະເນາະ ຊ່ອຍກັນ ຖ້າບໍ່ຊ່ອຍກັນມັນກໍຄືເວົ້າຫັ້ນແຫຼະ ມັນກໍ ແມ່ນ ທາງນັ້ນກໍຄືເວົ້າ ຄືວ່າບຸນເວົ້າຫັ້ນແຫຼະເນາະ ເວົ້າວ່າ ທາງນັ້ນກໍຫາຢູ່ຫາກິນ ທາງນີ້ກໍຫາຢູ່ຫາກິນເນາະ. ແມ່ນ. ທາງນັ້ນກໍຫາເງິນຊື້ເຂົ້າຊື້ນ້ຳຄືກັນ ທາງນີ້ກໍຫາເງິນຊື້ເຂົ້າຊື້ນ້ຳຄືກັນເນາະ. ແຕ່ລະຄອບຄົວກໍຫາເງິນຊື້ເຂົ້າຊື້ນ້ຳກິນຄືກັນ ຖ້າເຮົາບໍ່ຊ່ອຍກັນມັນກະບໍ່ມີຄືກັນນະ ເຮົາກະ ແມ່ນ ຕ້ອງຊ່ອຍກັນນະ ຕ່າງຝ່າຍຕ່າງບໍ່ມີເນາະ ເຮົາກໍຕ້ອງຊ່ອຍກັນພີ່ນ້ອງເນາະ. ກໍບໍ່ຕ້ອງຄິດຫຍັງຫຼາຍດອກເນາະ. ບໍ່ໄດ້ຄິດ ບໍ່ໄດ້ຄິດຫຍັງ. ໂດຍ. ຄື FC ກະບາງຜູ້ບາງຄົນເພິ່ນບໍ່ມັກເຮົາມັນກະຫຼາຍເນາະ. ແມ່ນ. ຫຼາຍໄດ໋ເນາະ ຜູ້ທີ່ວ່າເພິ່ນເວົ້າໃສ່ເຮົານີ້ ຫຼາຍ ຄືບ່າວບຸນກໍຄືກັນເນາະ. ບໍ່ໄດ້ ແຕ່ວ່າກະບໍ່ໄດ້ຄ່ອຍໃສ່ໃຈປານໃດດອກພີ່ນ້ອງເອີຍເນາະ. ຄຳບໍ່ໜັກໜາດີໄດ໋. ແມ່ນ. ຄຳບໍ່ເຖິງຄຳຫຍາບໆດີເນາະ ໃຫ້ເຮົາອົດບໍ່ໄດ້ມັນກະຕ້ອງເວົ້າຄືກັນ ໂຕນີ້ກໍໄດ້. ບາງເທື່ອກໍເວົ້າໜັກເກີນໄປ ມັນກໍອົດບໍ່ໄດ້ຄົນເຮົາເນາະ. ແມ່ນ. ມັນເວົ້າແບບວ່າເກີນອັນວ່າອັນນີ້ນະ ພີ່ນ້ອງເອີຍ ເກີນທີ່ວ່າຄວາມອົດທົນເຮົາເນາະ ມັນກໍມີຄືກັນ. ຄົນແຕ່ລະຄົນມັນກໍຕ້ອງມີຄວາມອົດທົນຄືກັນເດ້ເນາະ. ເພິ່ນແມ່ນຢູ່ວ່າຂຽນມາເປັນໂຕໜັງສື ແຕ່ວ່າມັນກະ ພໍເຮົາອ່ານໄປມັນເປັນຄຳທີ່ວ່າຮຸນແຮງຫັ້ນນະ ຄຳຫຍາບນະ ມຶງໃນນັ້ນໃນນີ້ ບັກ ໃນນັ້ນໃນນີ້ຫັ້ນນະ ພີ່ນ້ອງເອີຍເນາະ. ມັນກະບໍ່ນັ້ນຄືກັນ. ຄືແບບວ່າ ຄືເຮົາໄປເຮັດຜິດຫຍັງແບບຮ້າຍແຮງຫັ້ນນະ. ຄືເຮົານີ້ເຄີຍໄປທະເລາະກັນກັບເພິ່ນນີ້. ແມ່ນ. ເພິ່ນຂຽນມານະ ບາງຄົນຫັ້ນນະ. ເນາະ. ຄຳວ່າ ເຮົາເຄີຍຮ້າຍກັນ ເຄີຍຜິດຫຍັງກັບເພິ່ນ ແຕ່ຂຽນມາໃສ່ເຮົາ ໄຄຢູ່ ອັນນີ້. ແມ່ນ. ເຮົາບໍ່ໄດ້ຜິດ ບໍ່ໄດ້ຖຽງຫຍັງກັນຊ້ຳ. ບໍ່ໄດ້ຖຽງຫຍັງ. ແຕ່ວ່າເພິ່ນ ແຕ່ໝູ່ດ່າເອົາ. ແຕ່ວ່າເພິ່ນໃຊ້ຄຳດ່າເຮົາແຮງບາງຄັ້ງຫັ້ນນະເນາະ. ຂ້ອຍນ້ຳຕາບໍ່ຢູ່ແລ້ວ. ຂະໜາດອີ່ແມ່ອີ່ພໍ່ຫານຳ ນ້ຳຕາບໍ່ຢູ່ຊ້ຳ. ໂດຍ ໂດຍ. ໂດຍ ຫາກະຄິດມື້ເຊົ້ານີ້ບໍ່ ຫຼືວ່າຈັ່ງໃດ? ບໍ່ ເບິ່ງຢູ່ຄລິບແຕ່ມື້ວານ. ນ້ອງເບິ່ງໝົດຄລິບທີມງານ ມີແຕ່ເຂົາເວົ້າໝົດເນາະ. ໂດຍ ເຮັດໄດ້ຊະ ອົດເອົາເນາະ. ແມ່ນ. ແຫຼະ ມີແຕ່ຊ່ອຍກັນ. ມີແຕ່ສາວເພັດໃສ່ນ້ຳຢູ່ເຮືອນນ້ອງເພິ່ນອອກນັ້ນ ເຂົາກໍເວົ້ານ້ອງເອົາປຽບເຂົາ. ກໍນ້ອງອົດເອົາ. ໂດຍ. ເຮົາບໍ່ໄດ້ປຽບ ເຮົາເຮັດດີກໍພໍ. ເຂົາຢາກເວົ້າອີ່ຫຍັງກໍເວົ້າ. ນັ້ນແຫຼະເນາະ ກໍຊ່ອຍໆກັນ. ຖ້າບໍ່ຊ່ອຍກັນ ມັນກະຄືວ່າແຫຼະ ຢູ່ນຳກັນຍາກເນາະ. ແມ່ນ. ຄືທີ່ແລ້ວເຮືອນໃກ້ເຮືອນຄຽງເນາະ ຊິ ບໍ່ຊ່ອຍກັນມັນກໍບໍ່ໄດ້. ແຕ່ກີ້ກໍເພິ່ນຕະບິດເພິ່ນເຂົ້າຢູ່ພີ້ກໍເຂົ້າໃສ່ນຳນ້ອງ ກໍນ້ອງເສຍຜູ້ດຽວ ນ້ອງບໍ່ໄດ້ວ່າຫຍັງ. ໂດຍ ມັນກະບໍ່ພໍຫຼວງຫຼາຍດອກ ຄ່າໄຟ ກໍແບບເພິ່ນເສຍຄ່າ ເພິ່ນໃສ່ນ້ຳເກົ່າ ເພິ່ນບໍ່ໄດ້ໃສ່ແບບເປັນເດືອນ ແບບເພິ່ນໃສ່ປະມານ 2 ທິດ 3 ທິດກໍໃຫ້ໃສ່ຢູ່ ແຕ່ບໍ່ໄດ້ເສຍກໍຢ່າ. ໂດຍ. ແບບຄ່າໄຟນີ້ ແບບແມ່ນ້ອງ ນ້ອງກໍຍັງບໍ່ໄດ້ຕັດສິນວ່າໃຫ້ເພິ່ນເສຍຜູ້ດຽວເດ້. ໂດຍ ມີແຕ່ລໍບິນມາກ່ອນ ແລ້ວເຮົາຈັ່ງຊ່ອຍໆກັນເສຍເນາະ. ແມ່ນ. ຄົນກໍມັນກໍຊິບໍ່ແພງດອກ ບໍ່ເກີນຄົນລະແສນດອກ. ເບິ່ງຄລິບບ່າວບຸນວ່າ ເອີ ຊື້ໃຫ້ນ້ອງນ້ຳຕູ້ເຢັນ ເອົາພາລະນ້ອງມາອີກແລ້ວ. ເຂົາບອກເອົາປຽບນ້ອງມາອີກແລ້ວ ນ້ອງນ້ຳນະ. ອັນເພິ່ນຂຽນມາໃນຄອມເມັນບໍ່? ແມ່ນ. ເຈົ້າກໍພໍອ່ານໄດ້ຢູ່ບໍ່? ບໍ່ ໃຫ້ໝູ່ອ່ານໃຫ້. ໄອ້ອັນນັ້ນບໍ່ ສາວເພັນບໍ່? ແມ່ນ ຢູ່ນຳກັນ. ໂດຍ ກໍບໍ່ແມ່ນວ່າພາລະດອກພີ່ນ້ອງເນາະ ຕ່າງຝ່າຍຕ່າງມີກໍໃຊ້ເສຍນຳກັນ. ແບບເຂົາບໍ່ໄດ້ເຫັນ ແບບວ່າເຂົາເວົ້າມີແຕ່ຜູ້ດຽວເຂົາເສຍ ເວົ້ານ້ອງບໍ່ໄດ້ເສຍ. ໂດຍ ກໍຄືຕັ້ງແຕ່ຕໍ່ມາກໍຍັງບໍ່ໄດ້ເສຍຈັກຄົນດອກພີ່ນ້ອງເນາະ. ແມ່ນ. ຕັ້ງແຕ່ນີ້ກໍຍັງບໍ່ໄດ້ເສຍ ທາງນັ້ນກໍທັນໄດ້ເສຍ. ມັນກໍບໍ່ແພງແບບວ່າເຖິງຮອດ 4-5 ແສນດອກເນາະ. ຂະໜາດເຮືອນບ່າວບຸນກໍມີທັງໃຊ້ແອໜັກເດ້ ແອນີ້ ແອເປີດເບິດ. ໂດຍ. ຊ່ວງຮ້ອນໆນີ້ເປີດເບິດ ອັນວ່າມື້ຄືນເດ້. ໂດຍ. ທັງພັດລົມ ທັງຕູ້ເຢັນນີ້ນະ ທຸກຢ່າງ ເຄື່ອງໃຊ້ໄຟຟ້າເນາະ ກໍເບິດຢູ່. ນ້ອງນ້ຳຄອບຄົວຫຼາຍອີ່ຫຼີ ໃຫ້ແຕ່ຜູ້ດຽວ ນ້ອງໄມ້ນ້ອງທ້າຍເສຍ ທັງພັດລົມແດ່. ເຮົາມີໄຟກໍຕ້ອງໃຊ້. ໂດຍ. ຄັນບໍ່ໄດ້ໃຊ້ ຜູ້ໃຫຍ່ຊິໃຊ້ໃຫ້ບໍ່? ໂດຍ. ກໍເບິດເດືອນໜຶ່ງກໍ 4 ແສນປາຍເນາະ. ອັນນັ້ນຄືໃຊ້ໜັກເດ້ ໃຊ້ໜັກເຕັມທີ່ເດ້. ແມ່ນ. ແຕ່ອັນນີ້ກໍຊິບໍ່ຮອດເນາະ. ບໍ່ຮອດ. ຂັ້ນຕ່ຳກໍປະມານ ມີແຕ່ຕູ້ເຢັນເດ້. ຫຼອດໄຟກໍສອງຫຼອດ. ພັດລົມມື້ເປີດມື້ບໍ່. ພັດລົມນະ ເຮົາບໍ່ໄດ້ເປີດ ບໍ່ໄດ້ເປີດ ບໍ່ໄດ້ເປີດແບບວ່າເບິດມື້ເບິດເວັນ. ແມ່ນ ຄືນ້ອງເຂົາບໍ່ໄດ້ເປີດພັດລົມຢູ່ກາງຄືນ. ໃຜຊິເປີດໄດ້ ຕຸ້ມຜ້າຫົ່ມກາງຄືນມັນໜາວ. ຕອນຄືນມັນອາກາດເຢັນຢູ່. ແມ່ນ. ຄືຕອນເວັນເຮົາມາຢູ່ລຸ່ມຕາລາງຈິ້ມກໍເຢັນ ເຮົາກໍບໍ່ໄດ້ໃຊ້ເນາະ. ຍາມເດືອນ 4 ເດືອນ 5 ນັ້ນຈັ່ງເປີດຢູ່ພັດລົມ. ຍາມນີ້ມັນບໍ່ໄດ້ໃຊ້ແລ້ວ ຈັກໜ່ອຍກໍໜ້າໜາວແລ້ວເນາະ. ແມ່ນ. ເບິດບໍ່ຫຼາຍເນາະ ບໍ່ເປືອງເນາະ ເນາະ. ສຳລັບອັນນ່າຢູ່ໃນເຮືອນນະບຸນກໍໄດ້ 4 ແສນປາຍເນາະ ຖ້າສູງສຸດກໍປະມານ 5 ແສນ ຕາມທີ່ແມ່ນ້ອງວາດສະໜາເພິ່ນເສຍກະ ເສຍແຕ່ລະເດືອນ. ແຕ່ວ່າຊ່ວງນີ້ກໍລົດລົງຢູ່ ເພາະວ່າມັນບໍ່ໄດ້ຄ່ອຍໃຊ້ແອເດ້ ເພິ່ນໄປນາໄປກ່ຽວເຂົ້າ. ມັນກໍຊິລົດລົງປະມານ 4 ແສນເນາະ. ຄັນສູງສຸດສູງເດ້. ສູງກໍປະມານ 5 ນີ້ແຫຼະເນາະ ສູງສຸດປະມານ 5 ແສນ. ຄຳເຮືອນຜູ້ໃດທີ່ວ່າຂາຍເຄື່ອງຮ້ານຄ້າຮ້ານຫຍັງນະ ແມ່ນນັ້ນນະ ເພິ່ນມີຕູ້ເຢັນຫຼາຍໜ່ວຍເດ້. ແມ່ນ ແຕ່ກີ້ກໍຄືກັນ ສາວເພັດເຂົ້ານຳຢູ່ເຮືອນນ້ອງແຕ່ກີ້ ແສນໜຶ່ງ ແສນຊາວພຸ້ນ. ດຽວນີ້ກໍຜູ້ດຽວນ້ອງນັ້ນ 30. ແບບຊິເວົ້າ ເຮືອນນ້ອງນ້ຳຫຼາຍຄົນເດ້ ໃຫ້ມັນເສຍຜູ້ດຽວ. ໂດຍ. ບໍ່ໄດ້ຕິນຳວ່າເຮົາໃຊ້ຫຼາຍ ດຽວນີ້ແຮ່ງຕິກກໍຫຼາຍ ນ້ອງໃຊ້ທາງຫ້ອງນ້ຳທາງອີ່ຫຍັງ ກໍມັນບໍ່ໄດ້ແພງຊ້ຳ. ໂດຍ. 30. ໂດຍ. ເດືອນໜຶ່ງ. ເຮົາໃຊ້ແຕ່ສະເພາະຄອບຄົວຕອນນີ້ເດືອນໜຶ່ງ 30. ໂດຍ. ແຕ່ຕອນນັ້ນ ສາວເພັດເຂົ້ານັ້ນ 250,000 200,000 ມື້ນັ້ນຜູ້ລະແສນໜຶ່ງ. ດຽວນີ້ຜູ້ດຽວນ້ອງ 30. ໂດຍ. ນີ້ແຫຼະ ອັນນີ້ຄືເຮົາຕໍ່ໃຊ້ນຳກັນ ມັນບໍ່ໄດ້ໃຊ້ຜ່ານມິເຕີເດ້. ໂດຍ. ເຮົາໃຊ້ມີແຕ່ວ່າເສຍນຳກັນຊື່ໆເນາະ. ທາງນັ້ນກໍເອົາຫຍັງມາອີກແລ້ວ ຈະບອກວ່າເອົາຊີ້ນມາອີກເດ້. ບໍ່ ເພິ່ນມາແຕ່ອາບນ້ຳຊັກເຄື່ອງ. ໄປຊັກຢູ່ອັນພູຫ້ວຍພຸ້ນ. ແມ່ນ. ເອົ້າ ຄືບໍ່ຊັກຢູ່ນີ້? ເພິ່ນບໍ່ຢາກ ເພິ່ນຢາກຫຼິ້ນນ້ຳຫ້ວຍ. ເອີ ແລ້ວຊັກຢູ່ຫ້ວຍເລີຍ. ໂດຍ. ເອີ ເນາະ. ໝູ່ຫຼາຍຄົນໄປອາບນ້ຳຊັກເຄື່ອງນີ້ ກະມ່ວນຫຼິ້ນນຳໝູ່. ໂດຍ. ໄຄຢູ່ ນ້ອຍໆ ຊ່ຳນີ້ກໍຮູ້ຈັກຊັກເຄື່ອງຊັກແພເອງອະເນາະ. ເຮັດເອງໄດ້ເລີຍ ບໍ່ໄດ້ໃຫ້ພໍ່ໃຫ້ແມ່ຊັກໃຫ້ແລ້ວເນາະ. ຖືວ່າສະບາຍເດີ. ບາງຄົນຍັງໃຫ້ພໍ່ໃຫ້ແມ່ຊັກໃຫ້ຢູ່ເດ້. ໂດຍ. ມັນຖືວ່າມີແຕ່ຫຼິ້ນນະເນາະ. ໂອ້ຍ ຄຶ້ມໆ ມາອີກແລ້ວບາດນີ້ພີ່ນ້ອງເອີຍເນາະ. ມືດຝົນມາແລ້ວເດ້ນີ້. ຢູ່ບ້ານຈັກເປັນຈັ່ງໃດ ຝົນຕົກບໍ່ບຸ? ກ່ຽວເຂົ້າມື້ວານ ຝົນຊິຕົກແຫຼະ. ທາງບ້ານກໍກ່ຽວເຂົ້າ ບໍ່ຮູ້ວ່າເປັນຈັ່ງໃດ. ຍັງອີກເຫິງຢູ່ເນາະ ກ່ຽວເຂົ້າກ່ຽວນ້ຳກໍໄດ້. ຄ່ອຍເຮັດໄປ. ຊິກ່ຽວເທື່ອດຽວເລີຍ ມັນກະຢ້ານເກັບບໍ່ທັນ. ແມ່ນ. ມັນຕ້ອງເກັບກູ້ອີກເດ້ ໃຫ້ມັນແຫ້ງ ແລ້ວເຮົາກໍຈັ່ງມັດ ມັດແລ້ວເຮົາກໍຈັ່ງ ໂດຍ ຂົນຂຶ້ນມາກອງໄວ້ ແລ້ວຈັ່ງປັ່ນບາດດຽວ. ໃສ່ປັ່ນເອົາເດ້ ຢູ່ບ້ານນະ. ໂດຍ ບໍ່ໄດ້ຕາກແລ້ວເຂົ້ານັ້ນ. ບໍ່ ມີແຕ່ເຮົາຕາກຕອນເຮົາກ່ຽວນະ ເຮົາກ່ຽວໄວ້ແລ້ວ ກ່ຽວໄວ້ແລ້ວເຮົາກໍວາງໄວ້ ແລ້ວເຮົາກໍໃຫ້ມັນແຫ້ງ ແລ້ວຈັ່ງມັດ ແລ້ວເອົາມາຂຶ້ນມາໄວ້ຢູ່ເທິງ. ໂດຍ ລໍທາງມັນແຫ້ງມັນຫຍັງນະ ລົດໃຫຍ່ໆ ເດ້ ເຄີຍເຫັນຢູ່ບໍ່? ອັນເພິ່ນປັ່ນເຂົ້າຫັ້ນເດ້ ລົດໄຖນະ. ເຫັນຢູ່ ລົດໄຖ ແຕ່ກີ້ໄປກ່ຽວເຂົ້າລະນ້ອຍ ຈາກປີກາຍ. ນັ້ນແຫຼະ ເພິ່ນອັນນ່າ ປັ່ນລົດໃຫຍ່ນັ້ນແຫຼະ ລົດໄຖນັ້ນແຫຼະ. ບຸບບັບບຸບບັບໝົດແຫຼະເນາະ ຄັນດຽວຍາມປັ່ນ. ຈັກຊິໄດ້ເຂົ້າຈັກເຊາະປີນີ້ພີ່ນ້ອງເອີຍ. ໄປກ່ຽວມື້ໜຶ່ງພີ່ນ້ອງເອີຍເນາະ. ກ່ຽວໜ້ອຍດຽວດອກ ປະມານນີ້ແຫຼະ. ແລ້ວກໍມັນຝົນຕົກແດ່ມື້ນັ້ນນະເນາະ ຟ້າວຂົນເຂົ້າຂຶ້ນມາໄວ້ແດ່ ຢ້ານມັນປຽກເນາະ. ບໍ່ໄດ້ກ່ຽວແຕ່ເຫິງ ມານອນ ປາໂທ້ ຫຼັບຄັກປານຫຍັງ. ແມ່ນ. ບໍ່ໄດ້ຄ່ອຍເຮັດວຽກເດ້ ເວົ້າງ່າຍ. ບໍ່ໄດ້ຄ່ອຍເຮັດວຽກເນາະ. ແຕ່ວິດເຮົາບໍ່ເຄີຍເຮັດວຽກ ໂອ້ຍ ເມື່ອຍແທ້ເມື່ອຍວ່າ. ເຮົາຂຶ້ນພູກໍຄືກັນ ແຕ່ວິດຂຶ້ນ ໂອ້ຍ ເຈັບກະຕົນກະໂຕ. ໂດຍ ນັ້ນແຫຼະເນາະ ມີແຕ່ເລື່ອງໄຟກໍມີແຕ່ເສຍນຳກັນນະພີ່ນ້ອງ. ຄືບ່າວບຸນກໍໄດ້ຖາມນ້ອງເພິ່ນແລ້ວ ເວົ້າງ່າຍກ່ອນໜ້ານີ້ບ່າວບຸນກໍຍັງບໍ່ໄດ້ຖາມທາງນ້ອງນ້ຳ ມື້ວານນີ້ບ່າວບຸນມາຖາມເນາະ. ເພາະວ່າກ່ອນໜ້ານີ້ກໍມີແຕ່ພໍ່ນ້ອງມາຍເວົ້າວ່າ ເອົ້າ ເຮົາເປັນຜູ້ຕໍ່ ແລ້ວເຮົາຊິຮັບຜິດຊອບເອງຫັ້ນນະເນາະ. ແຕ່ວ່າທາງນ້ອງນ້ຳ ຫຼືວ່າທາງຄອບຄົວນີ້ກໍຍັງບໍ່ໄດ້ເວົ້າວ່າ ໃຫ້ທາງນັ້ນເສຍຜູ້ດຽວເນາະ. ຄືທາງບ່າວບຸນກໍຍັງບໍ່ໄດ້ມາຖາມທາງນ້ອງເພິ່ນຈັກເທື່ອເດ້ວ່າ ໃຫ້ທາງນັ້ນເສຍຜູ້ດຽວບໍ່ຫັ້ນນະພີ່ນ້ອງເອີຍ. ແຕ່ບ່າວບຸນຖາມວານນີ້ກໍ ທາງນ້ອງເພິ່ນກໍວ່າ ເອົາ ເສຍນຳກັນ ຖ້າວ່າບິນໄຟມາເທົ່າໃດລະ ມັນຫຼາຍຫຍັງ ເຮົາກໍເສຍນຳກັນເນາະ. ຖ້າວ່າມັນອັນນັ້ນເກີນໄປຈັ່ງຊີ້ນະພີ່ນ້ອງເອີຍເນາະ. ກໍບໍ່ໄດ້ວ່າເຈາະຈົງໃຫ້ທາງຄອບຄົວນ້ອງມາຍເສຍຜູ້ດຽວດອກພີ່ນ້ອງເອີຍເນາະ. ຖ້າວ່າເຮົາຊິເຈາະຈົງໃຫ້ເສຍຜູ້ດຽວຈັ່ງຊັ້ນ ມັນກໍບໍ່ຖືກເນາະ. ມັນບໍ່ຖືກ ມັນບໍ່ຖືກ. ມັນກໍບໍ່ໄດ້ຄືກັນເນາະ. ຖ້າວ່າຄືເຈົ້າວ່າເອົາໃຫ້ເພິ່ນເສຍຜູ້ດຽວນີ້ ແມ່ນແທ້ໄດ້ກິນ ເອົາປຽບແທ້ ເພາະວ່າເຮົາກໍໃຊ້ໄຟຄືກັນ. ໂດຍ. ເຮົາກໍໃຊ້ຄືກັນເດ້ເນາະ ເຮົາກໍໃຊ້ຄືກັນ ແຕ່ຊິໃຫ້ເພິ່ນເສຍຜູ້ດຽວແຫຼະ ກໍຄືນີ້ເອົາປຽບອີ່ຫຼີໂຕນີ້ເນາະ. ໂດຍ. ຖ້າວ່າບິນໄຟມາແລ້ວ ເຮົາເສຍນຳກັນ ຕ່າງຄົນຕ່າງຈ່າຍ ຫານກັນ ກໍບໍ່ມີໃຜກິນປຽບໃຜເນາະ. ແມ່ນ. ມີແຕ່ໃຊ້ນຳກັນ. ໃນເລື່ອງຟືນເລື່ອງໄຟກໍທາງເອື້ອຍເພິ່ນກໍເກີ່ນມາຢູ່ພີ່ນ້ອງເອີຍເນາະ. ແຕ່ກໍທາງເບິ່ງ ອາດຊິເຂົ້າໃຫ້ທາງນ້ອງມາຍນ້ອງທາຍນີ້ກໍໄດ້ເນາະ. ຊ່ວງນີ້ກໍມີແຕ່ໃຫ້ເພິ່ນນີ້ແຫຼະ ຊ່ອຍໆກັນເສຍໄປກ່ອນເນາະ. ຈັ່ງໃດຊະ ຕ່າງຄົນຕ່າງໃຊ້ນຳກັນເນາະ. ໂດຍ. ຊ່ອຍກັນນັ້ນແຫຼະ. ບໍ່ຕ້ອງຄິດຫຍັງຫຼາຍເນາະ. ບໍ່ໄດ້ຄິດຫຍັງ. ຄືນ້ອງນີ້ຄັນເວົ້ານີ້ ນ້ຳຕາບໍ່ຢຸດ ນ້ຳຕາໄຫຼເລີຍ. ເວົ້າບໍ່ອອກ. ເພາະວ່າທາງເອື້ອຍທີ່ເພິ່ນຊື້ຕູ້ເຢັນມາໃຫ້ນີ້ກະ ເອື້ອຍລາວກໍບອກວ່າໃຫ້ເສຍຊ່ອຍກັນເດີ ເນາະ ໃຫ້ອັນນ່າ ຊ່ອຍກັນ ຊ່ອຍໆກັນນັ້ນແຫຼະລາວວ່າເນາະ. ເພາະວ່າທາງເອື້ອຍເພິ່ນກະຊື້ຕູ້ເຢັນໃຫ້ທັງນ້ອງມາຍ ແລ້ວກະໃຫ້ນ້ອງນ້ຳເນາະ. ສອງຄອບຄົວ ພໍໄດ້ໃຊ້ນ້ຳຢາກນ້ຳກິນນີ້ແຫຼະເນາະ. ໃຊ້ຊີ້ແຫຼະ ມີຂອງມາແຊ່ເຮົາກໍແຊ່. ໂດຍ. ແຊ່ຕູ້ເຢັນ ແຊ່ໄວ້ເນາະ. ແຕ່ວ່າແຊ່ຂອງເປັນເລືອດນີ້ ເຮົາຕ້ອງມັດດີໆ. ໂດຍ. ເພາະວ່າເລືອດມັນຊິຍ້ອຍອອກເດ້ ມັນຢາກເຮັດໃຫ້ຕູ້ເຢັນເຮົານີ້ເໝັນເນາະ ເພາະວ່ານ້ຳມັນຍ້ອຍອອກແລ້ວມັນຄາວໄວເດ້. ໂດຍ. ຕົວນີ້ແຫຼະຕົວສຳຄັນ ກະທຳຄວາມສະອາດ ເຮົາກໍຖອດປັກເນາະ ລະລາຍນ້ຳຂ້ອນມັນກ່ອນ. ຕ່ວ່າຕູ້ມັນເຢັນ ມັນອັນນ່າ ໝິ່ນ ມັນຫຍັງ ແບບວ່າໃກ້ຂອງມັນເນົ່າ ມັນຫຍັງ ນ້ຳມັນຍ້ອຍລົງ ເຮົາກະລ້າງເນາະ. ນັ້ນແຫຼະ ທາງມື້ນີ້ທາງພໍ່ກັບແມ່ເຈົ້າໄປໃສ? ໄປກິນເຂົ້າໃໝ່ຢູ່ບ້ານແກ້ງແປ. ເອີ ມີງານກິນເຂົ້າໃໝ່ອີກ. ໂດຍ. ໂດຍ ໂດຍ ເນາະ. ເລື່ອງສຳມະໂນກໍຍັງກຳລັງເຮັດເນາະ. ກຳລັງເຮັດ ຍັງອາທິດໜຶ່ງພຸ້ນຈັ່ງໄດ້. ແຕ່ວ່າຕ້ອງໄປເບິດບ່ອນບໍ່ບັດນີ້? ແມ່ນ ວ່າຍັງເຂົາເຊັນພໍ່ບ້ານຢູ່ເດ້ ວ່າມີຈັກຄົນ ຈັກຄົນເນາະ. ແມ່ນ. ທັງເບິດນະ ຈັກຄົນທັງເບິດ? 10 ຄົນ. 10 ຄົນພໍດີບໍ່? ໂດຍ. ອໍ ພໍດີ 10 ຄົນພໍດີ ພີ່ນ້ອງເອີຍເນາະ. ຈະໄດ້ມີສຳມະໂນຄົວເນາະ. ກໍຄືບໍ່ໄດ້ເຄີຍມີຕັ້ງແຕ່ແລກເລີຍບໍ່? ແຕ່ກີ້ນ້ອງຢູ່ບ້ານກະລຸກມີຢູ່. ມີຢູ່. ໂດຍ. ແຕ່ກີ້ນັ້ນເຮືອນຢູ່ບ້ານກະລຸກບໍ່? ແມ່ນ ຢູ່ບ້ານກະລຸກ. ແລ້ວເຮັດຈັ່ງໃດຈັ່ງໄດ້ຍ້າຍມາຢູ່ນີ້? ນ້ອງເລົ່າເດີ ທຳອິດນັ້ນນ້ອງຢູ່ບ້ານສະກີກ່ອນ ນ້ອງເກີດຢູ່ບ້ານສະກີກັບຜູ້ອ້າຍນັ້ນ ຈົນນ້ອງຜູ້ໜຶ່ງ ແລະອັນນັ້ນພໍດີເກີດນ້ອງຜູ້ໜຶ່ງນັ້ນ ພໍ່ແມ່ຂ້ອຍກໍຍ້າຍຢູ່ບ້ານກະລຸກ. ນ້ອງກໍບໍ່ຮູ້ຈັກເປັນຫຍັງເຂົາຍ້າຍ ເຂົາຢູ່ພຸ້ນປະມານ 7-8 ປີ ເຂົາກໍຍ້າຍຢູ່ພີ້ອີກ. ຢູ່ພີ້ໄປໄດ້ຢູ່ປະມານ 7 ປີ 7 ປີ 8 ປີ ພໍດີເຈີທີມງານ. ຕົ້ນອັນວ່າກຳເນີດກັນຢູ່ບ້ານສະກີຢູ່ແລ້ວ. ໂດຍ. ແລ້ວຍ້າຍໄປຢູ່ພຸ້ນ. ໂດຍ. ອໍ ກໍເລີຍກັບມານີ້. ໂດຍ. ອີກເທື່ອໜຶ່ງ. ແມ່ນ. ໂດຍ. ແຕ່ຢູ່ບ້ານກະລຸກນີ້ເປັນບ້ານເກີດໃຜ? ບ້ານເກີດອີ່ແມ່. ແຕ່ອັນນີ້ນີ້ເປັນບ້ານເກີດພໍ່ບໍ່? ໂດຍ. ອໍ ເລີຍຍ້າຍກັນໄປກັນມາເນາະ. ໂດຍ. ຢູ່ພຸ້ນກໍຄືວ່ານະ ພູເຂົາເດ້ ຢູ່ບ້ານນັ້ນກໍໄດ້. ແມ່ນ. ຍາກຄືກັນ. ໂດຍ. ຢູ່ໃນພຸ້ນ. ບໍ່ແມ່ນວ່າແຖວທາງ. ຊຸມບ່າວເຄີຍໄປຢູ່ບໍ່? ບ້ານກະລຸກແມ່ນບໍ່? ແມ່ນ ກະລຸກໃນ. ເຄີຍຢູ່ຕິເນາະ. ເຄີຍຢູ່. ຂຶ້ນພູເຂົາໄປບ້ານກະລຸກໃນ. ບ່າວອັນນັ້ນເຄີຍໄປ ບ່າວບັນລີ ຂ້ອຍເຫັນຄລິບຢູ່. ເບິ່ງຄລິບເພິ່ນ. ໂດຍ ໂດຍ ເພິ່ນໄປເດີເນາະ. ໂດຍ. ແລ້ວຊິເຮັດບັ້ງຂະຫຼາມບໍ່? ໂດຍ. ໄປຊັ້ນເນາະ ມີແຕ່ວ່າບຸນກໍຊິອອກພຸ້ນລະ ລົງພຸ້ນກ່ອນມື້ນີ້ ລົງທາງເຊໂປນກ່ອນເນາະ. ເຂົ້າໄປຢ້ຽມໄປຢາມທາງພຸ້ນກ່ອນມື້ນີ້. ຢ້ຽມໃຜ? ຮູ້ວ່າຊິເຂົ້າໄປຫາຕູ້ປືນແກັບ ຊິເຂົ້າໄດ້ບໍ່ ຄັນຝົນຕົກນີ້ເນາະ. ຝົນຕົກ ຢ້ຽມຢາມແລ້ວ ໝອກຂະນົວຂະນົວແລ້ວພຸ້ນ. ຝົນຕົກ ຕົກແລ້ວເນາະ. ໂດຍ. ທາງນັ້ນຕົກກໍໄດ້ພຸ້ນເນາະ ຕົກຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ກໍບໍ່ຕ້ອງຄິດຫຍັງຫຼາຍເດີ. ໂດຍ. ມີແຕ່ຫາຊ່ອຍກັນຫັ້ນແຫຼະເນາະ. ເຮັດໄດ້ຊະ ຄົນຮັກຄົນແພງມີຫຼາຍພີ່ນ້ອງເອີຍເນາະ. ບ່າວບຸນກໍຊິໄປຫາກິນຂ້າວເຮືອນນ້ອງຫວຍກ່ອນມື້ນີ້ ໃຫ້ເພິ່ນຮ້າຍກ່ອນ. ຢາກກິນບໍ່ນີ້ຊິເຮັດໃຫ້. ບໍ່ ຫາກິນເຂົ້າເຮືອນນ້ອງຫວຍອີກກ່ອນເດີພີ່ນ້ອງ ນີ້ໃຫ້ເພິ່ນຮ້າຍ. ເພິ່ນຍັງບອກຢູ່ ໃຫ້ບ່າວບຸນເອົາເຂົ້າມາຢູ່. ເອົາ ດຽວຊິເມືອຂໍເມຍໃຫ້ດອກພີ່ນ້ອງເອີຍເນາະ. ເຮັດແນວໃດຈະ ບ່າວບຸນບໍ່ໄດ້ເຮັດນາເດ້. ໂດຍ. ເພິ່ນຢາກເວົ້າແນວໃດເພິ່ນກໍເວົ້າຄືເກົ່າ ຄົນຜູ້ເກົ່າຫັ້ນແຫຼະເພິ່ນເວົ້ານະ. ແມ່ນ. ບໍ່ມີດວງຫຼາຍດອກຜູ້ເພິ່ນເວົ້ານະເນາະ. ເພິ່ນກໍເວົ້າຢູ່ຫັ້ນແຫຼະ. ເພິ່ນຢາກເວົ້າເດ້ ເຮັດຈັ່ງໃດຊະ. ແມ່ນ ໃຜຢາກເວົ້າກໍເວົ້າ. ສຸດແລ້ວແຕ່ເພິ່ນເນາະ. ໂດຍ. ໄປຊະພີ່ນ້ອງເນາະ ມີແຕ່ບ່າວບຸນກໍຊິລ່ຳລາແລ້ວບັດນີ້ເນາະ. ພົບເຈີກັນໃໝ່ເນາະ. ໂດຍ. ແລ້ວກໍຫາເອົາອັນນີ້ໄປມ້ຽນ ແລະ ໄປຕາກບໍ່ ມັນເປັນໜັງບໍ່ ຫຼືວ່າແນວໃດ? ບໍ່ຮູ້ ຈັກເປັນໜັງ. ໄປໆ ຈັ່ງໃດກໍພົບເຈີກັນໃໝ່ພີ່ນ້ອງເນາະ. ໄປ ສະບາຍດີເດີພີ່ນ້ອງເນາະ. ໄປ ບາດນີ້ ຂໍໂທດ FC ນຳເດີ ທີ່ເວົ້າຫຍັງບໍ່ຖືກ ມັນຂໍອະໄພໃຫ້ນ້ອງນ້ຳແດ່ເດີ. ໂດຍເນາະ ເປັນຫຍັງ ບໍ່ເປັນຫຍັງ. ຈັ່ງໃດພີ່ນ້ອງເອີຍ ຄົນຮັກຄົນແພງກໍມີຫຼາຍເນາະ. ຄົນບໍ່ຮັກບໍ່ແພງກໍມີຫຼາຍ. ຈັ່ງໃດ ເລືອດມັນຍ້ອຍແຊະໆລົງແລ້ວຜູ້ ປາໂທ້ເນາະ. ໄປ ໄປຊະພີ່ນ້ອງເນາະ ສຳລັບມື້ນີ້ກະໄປກ່ອນ ຝົນຊິມາແລ້ວພີ່ນ້ອງເນາະ. ໄປແລ້ວ ສະບາຍດີເດີ.